ມັນເຢັນ ມັນເຮັດໄດ້ເທິງນີ້. ຊິຊູມໃຫ້ເບິ່ງວ່າ ຢູ່ແຈຂີ້ແຮ່ພະນີ້ ເບື້ອງຂວານີ້ ມັນເປັນຮັງເຜິ້ງຮ້າງ. ເຮົາຢູ່ລຸ່ມເຮົາຫຼຽວເບິ່ງແລ້ວມັນຄືວ່າມີຮອຍຕຳໜິ ຄວາມຈິງລະເປັນຮັງເຜິ້ງ ແລ້ວມັນຮ້າງລະ. ໂອເຄ ຂ້ອຍຂຶ້ນມາພັກກົ້ນຜາພີ້ລະ ຂ້ອຍລົງໄປ ຂ້ອຍຊິບອກລາວດອກ. ໂອເຄ. ເຢຍ ແມ່ນແທ້ເລີຍ. ເຈົ້າມີໂທລະສັບຫວາ? ໂອເຄ ຂ້ອຍລົງໄປ ຂ້ອຍຊິບອກລາວ. ໂອເຄ ຂອບໃຈ. ດຽວ ໂຕນີ້ແຫຼະ ຕະກີ້ນີ້ມັນສູງນີ້ ທ່ານນາຍົກພັນຄຳມາຢືນແລ້ວມັນຈຸກພຽງຄໍນະ ທຸບລົງ 30 ເຊັນຕົວນີ້ນະ ທຸບກວ່າເກົ່າຫັ້ນນະ ທຸບລົງແລ້ວຄ່ອຍເຮັດພັກໃໝ່. ອັນນີ້ມັນຊິສູງບໍ່ປານໃດ ຕະກີ້ເພິ່ນຄົນຕ່ຳເລີຍຊັ້ນນະ 30 ເຊັນ. ບໍ່ມັກ ຂ້ອຍບໍ່ເຫັນ ມາຢືນເລີຍ ແຕ່ພຽງເພິ່ນມາຢືນຢູ່ຟາກນັ້ນ ວ່າໄປທາງສະໜາມບິນມາ ເພິ່ນກໍສັ່ງທຸບລົງຫັ້ນນະ. ແຕ່ວ່າກ້ອງພະແຂນເບື້ອງຂວາຍັງເຫັນເປັນປ່ອງຢູ່. ແຕ່ກີ້ລະຢູ່ທາງຫຼັງນີ້ລະເປັນປ່ອງບັກໃຫຍ່ມັນຮົ່ວ. ແຕ່ວ່າເຮົາຈຳໄດ້ ເຂົາເຈົ້າເລົ່າສູ່ຟັງຕອນນັ້ນ 108 ຕົ້ນ. ທອງແບຣສ ທອງນີ້ ໄປເອົາຢູ່ຂອງລາວຫັ້ນລະ ສົ່ງໄປອຳເພີໂກສຸມວິໄສ ຈັງຫວັດມະຫາສາລະຄາມ. ຄ່າແຮງງານນີ້ຄືວ່າ 25 ລ້ານບາດ ແຕ່ວ່າຈ່າຍໄປແລ້ວຢູ່ 20 ແລ້ວ ຍັງເຫຼືອຢູ່ 5 ລ້ານ ແມ່ນວ່າເປັນໂຕຄ້ຳປະກັນໄວ້ຫັ້ນ. ບໍລິສັດຂອງພວກເຂົາ ໄອ້ເລິງນະວ່າຊັ້ນ ພວກອັນນັ້ນເຮັດ ຂອງເຈົ້າ ອັນນີ້ນະ ພວກເຮັດ ພວກເຈົ້າອະນຸ ເຈົ້າຂະງຸ່ມ ພວກນີ້ນະ ພວກເຮັດຮູບປັ້ນຢູ່ ເປັນຜູ້ມາເຮັດ. ແຕ່ວ່າໂຕນັ້ນກໍຂຶ້ນໄດ້ບໍ່ນີ້? ບໍ່ໄດ້ຕິ? ບໍ່ໄດ້ລະ ມີແຕ່ຟາກດຽວນີ້. ແຕ່ກີ້ເພິ່ນຕ້ອງມີທາງຂຶ້ນທາງໃນ ແຕ່ກີ້ລະເຮົາເຮັດນັ່ງຮ້ານລະ ອັນນັ້ນແບບຕົວດອກບົວນີ້ລະ ເຮັດແລ້ວລະ ຫວຽດເຮັດ ຫວຽດເຮັດແລ້ວ ລະກໍມາແກະຖິ້ມ ແກະຖິ້ມແລ້ວ ຖ້າເຮົາມາເຮັດໃໝ່ ກໍເອົາແບບເຫຼັກແບບຫຍັງຂຶ້ນໄປຕັ້ງເທິງໆ ເພາະວ່າຄັນເຮັດຢູ່ພີ້ມັນຊິຍົກຂຶ້ນບໍ່ໄຫວເດ້. ຕົວດອກກີບດອກບົວນີ້. ໂອ້ຍ ເຮັດຕີນນີ້ກໍບໍ່ຄ່ອຍລາຄານະ. ແຕ່ກີ້ເຮົາບໍ່ທັນໄດ້ທາສີຂຽວ ສີນີ້ມັນບໍ່ຂຶ້ນເດ້. ຄັນເຮົາທາສີຂາວຊິຂຶ້ນແຮງ ຊິງາມ ມັນຫາກຊິເປື້ອນໄວໂພດ. ເປື້ອນໄວໂພດ. ເປື້ອນໄວໂພດ. ອັນນີ້ເພິ່ນກໍຕ້ອງໄດ້ມາສ້ອມອີກນີ້. ແລ້ວຫຼັງຈາກນັ້ນມາເພິ່ນຈຶ່ງມາເຮັດຕາລ່າງນີ້ ກໍເປັນຂອງທ່ານນາຍົກເພິ່ນອອກມາເອງ ແລ້ວເຮົາເອົາໄປສະເໜີເຈົ້າແຂວງຕອນນັ້ນ ໄປຫາເພິ່ນທີ່ຫ້ອງການ ໄດ້ປະຫຼັງນຳເພິ່ນຕອນແລງມາ ແລ້ວກໍເຮົາກໍຂຶ້ນລົດມາຊຽງຂວາງ ມາຮອດກໍເອົາໄປໃຫ້ທາງນັ້ນເບິ່ງ ແລ້ວເພິ່ນຊິເຮັດຕົວເປັນບັນໄດເດ້ບັດນີ້ ເຮັດເປັນບ່ອນພັກຢູ່ພຸ້ນເນາະ ບ່ອນເຂົາເຈົ້າກຳລັງກໍ່ສ້າງ. ອັນນີ້ ທາງລຸ່ມມັນເຮັດເປັນລານຈອດລົດ ແລ້ວພໍດີເວລາຄົນຍ່າງມາກໍໄປພັກຢູ່ຫັ້ນ ແລ້ວກໍບ່ອນຄັນໄດພະຍານາກ ແລ້ວກໍເຮັດເປັນພັກເປັນພັກ ເພື່ອວ່າໄດ້ຢູ່ຖ່າຍຮູບຖ່າຍຮອຍກັບຜູ້ເຖົ້າຜູ້ແກ່ເມື່ອຍກໍໄດ້ພັກຫັ້ນນະ. ໂຕນີ້ແຕ່ກີ້ນີ້ມັນສັ້ນໆນະນີ້ ພໍດີມືມາກວດງານເຈົ້າແຂວງເພິ່ນມາ ເພິ່ນກໍສັ່ງໃຫ້ຂະຫຍາຍໄປໜ້ອຍໜຶ່ງ ວ່າຄັນມັນມີວຽກມີງານນະ ໃຫ້ມັນມີເດີ່ນທາງໜ້ານີ້ໜ້ອຍໜຶ່ງເດ້ ຕັ້ງແຕ່ນາກມານະ ຕັ້ງແຕ່ຫາງນາກມານະ. ແຕ່ກີ້ມັນແຄບຕົວນີ້ ເຂົາເຮັດເປັນເນີນແລ້ວກໍດູດ ດູດລົງ ຄັນບໍ່ດູດມັນກໍຍ່າງຈົນສັ້ນໆຫັ້ນແຫຼະ ແຕ່ກີ້ຕອນເພິ່ນມາ. ແລ້ວຊິເຮັດພັກກິ່ງຢູ່ພຸ້ນບັດນີ້. ເພິ່ນຈະໃຫ້ມັນເປັນໄຮໄລ ຄັນມັນບໍ່ຄາໂຄວິດ ມັນກໍຊິອັນນັ້ນແດ່ໜ້ອຍໜຶ່ງ ຊ່ວງໂຄວິດພັດຍາກບັດນີ້ ຍາກກຳມະກອນຫັ້ນແຫຼະ. ສັກຢາໄດ້ເຂັມໜຶ່ງມັນກໍມາບໍ່ໄດ້ ຖ້າໄດ້ສອງເຂັມຊົນນະບົດ. ໂອ້ ມື້ນີ້ມີອັນນ່າ ສີເຫຼືອງໆ ມີຄູບາຕົວະ ຄູບາມາຊ່ວຍບໍ່ມື້ນີ້ເນາະ. ໂຊນນັ້ນລານສະໜາມບິນ ພຸ້ນສະໜາມກິລາເຮົາຫຼຽວເຫັນຢູ່ພຸ້ນ ສະໜາມກິລາແຂວງຊຽງຂວາງ ມັນຊິເປີດທາງໜ້າເຮົາພຸ້ນ. ທາງເສັ້ນຕົວນີ້ກໍຕັດໄປໃສ່ສະໜາມບິນໄດ້ນີ້ ທາງຕົວນີ້ນີ້ ເຮົາເຄີຍໄປ ອອກໄປກໍໄປແລ່ນໃສ່ທາງເຮົາໄປສະໜາມບິນນັ້ນນະ ທາງແດງຕົວນີ້. ແຖວນີ້ມັນໂລ່ງດີ. ພູເຂົາຢູ່ຊຽງຂວາງສ່ວນຫຼາຍເປັນພູຫົວໂລ້ນ ສັງເກດມັນບໍ່ມີຕົ້ນໄມ້ໃຫຍ່ ມັນສົງຄາມໄປຊັ້ນໃດ ໝົດຕົ້ນໄມ້ໃຫຍ່ ມີເປັນພູຫົວໂລ້ນຫຼາຍກວ່າໝູ່. ທີ່ນັ້ນເຂົາກໍເອົາລົງອີກແລ້ວ ນັ້ນເຂົາກວາດລົງຢູ່ຫັ້ນ ເຂົາເຊັດເຮືອນໃສ່. ພະພຸດທະຮູບຢູ່ປາງປະທານພອນ.